ສະບາຍດີທຸກຄົນ ມາພົບກັນອີກເຊັ່ນເຄີຍເນາະ. ມາມື້ນີ້ກະກົງກັບມື້ວັນທີ 5 ເດືອນ 12 ປີ 2024 ແລ້ວເນາະ. ກະຕອນນີ້ເວລາ 5 ໂມງ 28 ນາທີ 29 ນາທີເນາະ. ມື້ນີ້ອາຈານກະມີບົດເລກນັກຮຽນເກັ່ງເນາະ ມານຳສະເໜີ ເພື່ອເປັນແນວທາງໃນການຄົ້ນຄວ້າ ກຽມສອບເສັງຄັດເລືອກນັກຮຽນເກັ່ງສົກຮຽນ 2024-25. ຄຳຖາມກໍມີຢູ່ວ່າ ຈົ່ງຊອກໃຈຜົນທີ່ເປັນຈຳນວນຖ້ວນບວກຂອງສົມຜົນ x ກຳລັງ 2 y ບວກ 5x ບວກ 5y ບວກ xy ກຳລັງ 2 ລົບ 20x ເທົ່າ 0. ຕົວນີ້ເຮົາຕ້ອງໃຊ້ຄວາມຮູ້ພື້ນຖານໃນການແກ້ສົມຜົນຂັ້ນສອງ ແຕ່ພຸ້ນລະ ມ.4 ມ.5 ມ.6 ມາເນາະ. ກະເປັນບົດເລກໜຶ່ງເນາະ ທີ່ວ່າເຄີຍອອກສອບເສັງນັກຮຽນເກັ່ງ ກະຖືວ່າມີຄວາມໜ້າສົນໃຈສົມຄວນ. ເຮົາໄປເບິ່ງວິທີແກ້ພ້ອມໆກັບອາຈານເລີຍ. ເຮົາໄປເລີ່ມຈາກຫົວຂໍ້ທີ່ເພິ່ນໃຫ້ມາເນາະ ແລ້ວເຮົາກໍຈ້ອນກຳລັງສອງໄປຫາກັນ ໄປໃກ້ກັນ ແລະ ພົດທີ່ວ່າມີ 5 ນີ້ ເຮົາກໍເອົາໄປໃກ້ກັນ ເພາະວ່າຊິແຍກສ່ວນຄູນນະ. ໂດຍທີ່ວ່າສອງພົດທຳອິດນີ້ ເຮົາແຍກເອົາ x ກັບ y ນີ້ອອກເປັນສ່ວນຄູນເນາະ. ສ່ວນພົດທີໜຶ່ງນີ້ ມັນກໍຍັງເຫຼືອຢູ່ x ເນາະ ເພາະວ່າຕົວນີ້ເປັນ x ກຳລັງສອງນີ້ ເອົາ x ກຳລັງໜຶ່ງອອກ ກໍຍັງເຫຼືອ x ເນາະ. ພົດຕໍ່ມານີ້ກໍແມ່ນເອົາ x ກັບ y ອອກແລ້ວເນາະ ກໍຈະຍັງເຫຼືອຢູ່ y ເນາະ ເພາະວ່າຕົວນີ້ມັນເປັນ y ກຳລັງສອງນີ້ເນາະ. ແຕ່ວ່າສອງພົດນີ້ເຮົາເອົາ x ກັບ y ອອກ. ສອງພົດຕໍ່ມາ ເຮົາສັງເກດວ່າມີ 5 ຄືກັນເນາະ ເຮົາກໍແຍກ 5 ນີ້ອອກມາເປັນສ່ວນຄູນ ໃນທາງໃນກໍເຫຼືອ x ບວກ y ເນາະ. ສະເພາະພົດນີ້ກໍຍັງເຫຼືອ x ບວກ y ນີ້ຢູ່ໃນວົງເລັບ. ກໍສັງເກດວ່າມັນຍັງແຍກສ່ວນຄູນຕໍ່ໄປໄດ້ອີກເນາະ ໂດຍວ່າພົດນີ້ກໍແມ່ນມີ x ບວກ y ພົດທີສອງນີ້ກໍມີ x ບວກ y ເນາະ. 21 ນີ້ເອົາໄວ້ຄືເກົ່າເນາະ ສະເພາະລົບ 21 ນະ ເຮົາກໍແຍກສ່ວນຄູນຕໍ່ໄປ ນີ້ ເຮົາກໍແຍກເອົາ x ບວກ y ນີ້ເປັນສ່ວນຄູນເນາະ. ຊັ້ນມາເທົ່ານີ້ນີ້ ເຮົາກໍຈະໄດ້ xy ບວກ 5 ເນາະ ຄູນກັບ x ບວກ y ແລ້ວລົບໃຫ້ 21. ຫຼັງຈາກນັ້ນແລ້ວ ເຮົາກໍຍ້າຍ 21 ຂ້າມໄປເນາະ ກໍຈະເປັນບວກ 21 ເນາະ. ກະຖືວ່ານີ້ແມ່ນຂັ້ນຕອນການແຍກສ່ວນຄູນເນາະ. ກໍຈະສັງເກດເຫັນວ່າສອງພົດນີ້ຄູນກັນນີ້ມັນຕ້ອງອອກ 21 ເນາະ. ມັນຫຍັງແດ່ທີ່ວ່າຄູນກັນອອກ 21 ມັນກໍມີຫຼາຍຢູ່ເນາະ. ເອົາຕົວຢ່າງວ່າ ຖ້າວ່າເປັນຈຳນວນບວກນີ້ກໍມີ 3 ຄູນ 7 ເຫັນບໍ່? 3 ຄູນ 7 1 ຄູນ 21 ເນາະ. ແຕ່ວ່າເງື່ອນໄຂຂອງມັນນີ້ແມ່ນ x ໃຫຍ່ກວ່າ 0 ກັບ y ໃຫຍ່ກວ່າ 0 ເນາະ. ຢ່າລືມເງື່ອນໄຂຕົວນີ້. ຊັ້ນເຮົາກໍຈະໄດ້ກໍລະນີທຳອິດນີ້ເນາະ x ຄູນ y ບວກ 5 ນີ້ຕ້ອງເທົ່າກັບ 7 ເນາະ ແລ້ວກໍ x ບວກ y ເທົ່າກັບ 3 xy ບວກ 5 ເນາະ ໄດ້ມາຈາກໃສ? ກໍແມ່ນຕົວນີ້ເນາະ ໄດ້ມາຈາກຕົວນີ້ເນາະ. x ບວກ y ກໍໄດ້ມາຈາກນີ້ ສ່ວນຄູນນີ້ເນາະ. ແລ້ວເປັນຫຍັງເອົາ 7 ກັບ 3? ກໍຍ້ອນວ່າ 7 ຄູນ 3 ອອກ 21 ຕົວນີ້ເນາະ ກໍມີໂອກາດອອກໄດ້ສອງກໍລະນີ. ກໍລະນີທີໜຶ່ງກໍແມ່ນ ກໍລະນີທີ່ວ່າເອົາ 7 ຄູນ 3 ນີ້ເນາະ. ກໍລະນີທີໜຶ່ງແມ່ນເຮົາເອົາ x ຄູນ y ບວກ 5 ນີ້ເທົ່າກັບ 7 ເນາະ ແລະ x ບວກ y ນີ້ເທົ່າກັບ 3 ແລ້ວເຮົາອາດຈະປີ້ນຄືນເປັນ x ຄູນ y ບວກ 5 ນີ້ເທົ່າກັບ 3 ຫຼືວ່າ x ບວກ y ນີ້ເທົ່າກັບ 7 ກໍເປັນໄດ້ເນາະ. ອັນນີ້ກໍລະນີທີ່ວ່າເຮົາເອົາ 3 ກັບ 7. ກໍລະນີເຮົາເອົາ 21 ກັບ 1 ກໍຄືກັນເນາະ ຄ້າຍໆ ລັກສະນະດຽວກັນ ຕ່າງແຕ່ວ່າເຮົາເອົາ 21 ກັບ 1 ນີ້ ນີ້ຄືກັນເນາະ. ເຮົາກໍປ່ຽນເນາະ ທຳອິດເຮົາເອົາ x ຄູນ y ນີ້ບວກ 5 ເນາະ ມັນເທົ່າກັບ 21 ແລ້ວເຮົາເອົາ x ບວກ y ນີ້ເທົ່າກັບ 1 ເນາະ. ແລ້ວກໍກໍລະນີຕໍ່ມານີ້ ເຮົາເອົາ x ຄູນ y ນີ້ບວກ 5 ມັນເທົ່າກັບຢູ່ 1 ແລ້ວເຮົາປີ້ນກັບມາເອົາ x ບວກ y ເທົ່າກັບ 21 ເນາະ. ຖືວ່າມັນເປັນໄປໄດ້ ເນາະ ທັງສາມທັງສີ່ກໍລະນີນີ້ເນາະ ຖືວ່າເປັນໄປໄດ້ ຕົວນີ້ນະ. ຫຼັງຈາກນັ້ນແລ້ວເຮົາກໍໄປສຶກສາເນາະ ໄປສຶກສາ ຫຼືວ່າໄປຊອກຫາໃຈຜົນເນາະ ທີ່ວ່າມັນເປັນຈຳນວນຖ້ວນບວກເນາະ ໃຈຜົນທີ່ວ່າເປັນຈຳນວນຖ້ວນບວກ ເຮົາກໍຈະໄປສຶກສາເບິດທັງສີ່ກໍລະນີນີ້ແຫຼະເນາະ ເຮົາໄປສຶກສາເທື່ອລະກໍລະນີ ເຮົາໄປເລີ່ມສຶກສາໃນແຕ່ລະກໍລະນີເນາະ. ກໍລະນີທີໜຶ່ງນີ້ ກະຖືວ່າມັນຕອບສະໜອງໃນກໍລະນີທີ່ວ່າ x ເທົ່າ 2 y ເທົ່າ 1 ແລ້ວມັນຄູນກັນອອກມາແລ້ວມັນອອກ 2 ເດ້ ແລ້ວບວກກັນອອກມາແລ້ວມັນອອກ 3 ເນາະ x ເທົ່າ 2 y ເທົ່າ 1 ຫຼືວ່າ x ເທົ່າ 1 y ເທົ່າ 2 ກໍຖືວ່າຕອບສະໜອງເນາະ ສອງແຝດນີ້ຖືວ່າຕອບສະໜອງ. ກໍລະນີທີສອງ ກໍລະນີທີສອງນີ້ ຖືວ່າມັນບໍ່ຕອບສະໜອງເນາະ ຍ້ອນຫຍັງ? ຕົວຢ່າງວ່າ ເອົາ x ເທົ່າ 1 y ເທົ່າລົບ 2 ເນາະ ໃຈຜົນກໍຖືວ່າມັນບໍ່ໄດ້ເປັນຈຳນວນຖ້ວນບວກແລ້ວ ຕົວນີ້ເນາະ ບໍ່ໄດ້ເປັນຈຳນວນຖ້ວນບວກແລ້ວ. ຖ້າວ່າເຮົາເອົາ x ລົບ 1 y ລົບ 2 ຄູນກັນອອກມາພັດບໍ່ອອກ ຕົວນີ້ ບໍ່ອອກລົບ 2 ມັນຕ້ອງເປັນບວກ ຫຼືວ່າເຮົາຊິເອົາ 1 ຄູນ 2 ກໍຖືວ່າມັນບໍ່ອອກລົບ 2 ຕົວນີ້ເນາະ. ອັນຖ້າວ່າເອົາ 1 ກັບ 2 ນີ້ ມັນອອກຢູ່ 3 ນະເນາະ 1 ບວກ 2 ຫຼືວ່າ 2 ບວກ 1 ຊີ້ ມັນອອກ 3 ແຕ່ວ່າເວລາເອົາໄປຄູນຫັ້ນ ມັນບໍ່ອອກລົບ 2 ຕົວນີ້ເນາະ ກໍສະແດງວ່າມັນບໍ່ຕອບສະໜອງເນາະ. ຖືວ່າຜ່ານໄປ. ກໍລະນີທີສາມ ກໍລະນີທີສາມນີ້ x ຄູນ y ບວກ 5 ເທົ່າກັບ 21 ເນາະ x ບວກ y ພັດເທົ່າກັບ 1 ຕົວນີ້ນີ້ ເຮົາໄປຊອກໃຈຜົນ ກໍຖືວ່າມັນບໍ່ມີຕົວທີ່ວ່າຕອບສະໜອງຢູ່ໃນຈຳນວນຖ້ວນບວກຫັ້ນເນາະ. ຢ່າງວ່າເອົາ 4 ຄູນ 4 ມັນອອກຢູ່ 16 ແຕ່ວ່າເອົາ 4 ມາບວກ 4 ພັດບໍ່ອອກ 1 ເນາະ ມັນອອກ 8 ນະ. ຍົກຕົວຢ່າງງ່າຍໆຄືແນວນັ້ນ. ກໍລະນີສຸດທ້າຍ x ຄູນ y ບວກ 5 ເທົ່າ 1 x ບວກ y ເທົ່າກັບ 21 ນະ. ເວລາເຮົາຍ້າຍຂ້າມໄປນີ້ ຕົວນີ້ນີ້ມັນຈະເປັນລົບ 5 ບວກ 1 ຍັງເຫຼືອລົບ 4 ເນາະ ຍັງເຫຼືອລົບ 4 ລະຍົກຕົວຢ່າງຕົວງ່າຍໆທີ່ວ່າເອົາ x ຄູນ y ແລ້ວມັນອອກລົບ 4 ກໍຄືລົບ 2 ຄູນບວກ 2 ເນາະ ມັນອອກລົບ 4 ນະ. ແຕ່ວ່າເວລາເຮົາເອົາລົບ 2 ມາບວກ 2 ມັນພັດອອກ 0 ເນາະ ມັນບໍ່ອອກ 21 ຕົວນີ້ເນາະ. ອາຈານຍົກຕົວຢ່າງງ່າຍໆນີ້ຄືແນວນັ້ນເນາະ ກະສະແດງວ່າບໍ່ມີໃຈຜົນເປັນຈຳນວນຖ້ວນບວກເນາະ ສຳລັບກໍລະນີທີສີ່. ກໍລະນີທີສາມນີ້ເຮົາເບິ່ງຄືນເນາະ ເຮົາເບິ່ງຄືນ ຕົວນີ້ນີ້ເຮົາຍ້າຍ 5 ຂ້າມໄປ ເປັນລົບ 5 21 ລົບອອກ 5 ມັນຍັງເຫຼືອ 16 ຕົວນີ້ເນາະ. ກໍຄືອາຈານໄດ້ເວົ້າໄປຫັ້ນເນາະ ຍົກຕົວຢ່າງຕົວໜຶ່ງທີ່ວ່າ ກໍລະນີ x ເທົ່າ 4 y ເທົ່າ 4 ຫັ້ນ ມັນອອກ 16 ເວລາຄູນກັນເນາະ ແຕ່ວ່າ 4 ບວກ 4 ນີ້ມັນບໍ່ອອກ 1 ຕິ ມັນອອກ 8 ຕິເນາະ. ກໍສະແດງວ່າສາມກໍລະນີທາງທ້າຍນີ້ ກໍບໍ່ມີໃຈຜົນເປັນຈຳນວນຖ້ວນບວກເນາະ. ກໍສະຫຼຸບໄດ້ວ່າໃຈຜົນຂອງບົດເລກເຮົາໃນມື້ນີ້ກະມີສອງແຝດເນາະ ແຝດທີໜຶ່ງກະແມ່ນ 1 ກັບ 2 ແຝດທີສອງກະແມ່ນ 2 ກັບ 1 ເນາະ. ກໍຖືວ່າເປັນຄຳຕອບສຸດທ້າຍເນາະ ຂອງບົດເລກພວກເຮົາໃນມື້ນີ້. ກະຫວັງວ່າພວກເຮົາຈະນຳໃຊ້ບົດເລກບົດນີ້ເປັນແນວທາງໃນການຄົ້ນຄວ້າສອບເສັງເນາະ ຄັດເລືອກນັກຮຽນເກັ່ງໃນສົກຮຽນ 2024-25 ກະຄືຊິເປັນປະໂຫຍດກັບພວກເຮົາຢູ່ດອກ. ກະພາກັນຄົ້ນຄວ້າ ຕັ້ງໃຈເນາະ ມັນກະບໍ່ເໜືອຄວາມພະຍາຍາມຂອງເຮົາໄປໃສເນາະ ຄົ້ນຄວ້າຫຼາຍໆ ແລ້ວກະໝັ່ນທວນຄືນເນາະ. ຂໍໃຫ້ທຸກຄົນໂຊກດີ ຂໍຂອບໃຈ.